ຕາເໝິດສູ່ຜູ້ສູ່ຄົນ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານເກດໄກສອນ ຈັນທະສາໂຣ ຜູ້ເປັນປະທານສົງ ນະ ສະຖານທີ່ນີ້, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ເຈົ້າພາບເຈົ້າສັດທາ ເໝິດທຸກຜູ້ທຸກຄົນທີ່ເດີນທາງມາຈາກທີ່ໃກ້ ແລະ ທີ່ໄກ. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳມະຈັກເລັກນ້ອຍ. ທານັນຈະ ຍຸດທັນຈະ ສະມານະມາຫູ ອະປາປິສັນຕາ ພະຫຸເກ ຊະນັນຕິ ອະປຳປິເຈ ສັດທະຫາໂນ ທະທາຕິ ເຕເນວະໂສ ໂຫຕິ ສຸຂີປະລັດຖາ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍ ຊາດົກ. ພະອົງຕັດວ່າ ທານັນຈະ ຍຸດທັນຈະ ສະມານະມາຫຸ ອະປາປິສັນຕາ ພະຫຸເກ ຊະນັນຕິ ອະປຳປິເຈ ສັດທະຫາໂນ ທະທາຕິ ເຕເນວະໂສ ໂຫຕິ ສຸຂີປະລັດຖະ. ແປວ່າ ນັກປາດບັນດິດທັງຫຼາຍກ່າວວ່າ ການໃຫ້ທານ ແລະ ການສູ້ຮົບ ເປັນສິ່ງທີ່ສະເໝີເໝືອນກັນ. ນັກປາດບັນດິດທັງຫຼາຍໃຫ້ທານແມ້ນ້ອຍກໍຍ່ອມຊະນະ ຂໍອະໄພ ນັກປາດບັນດິດທັງຫຼາຍໃຫ້ທານແມ້ເລັກນ້ອຍກໍຍ່ອມຊະນະຄວາມຂີ້ຖີ່ໄດ້ ເໝືອນກັບນັກຮົບແມ້ນ້ອຍຜູ້ສະຫຼາດກໍຍ່ອມເອົາຊະນະຂ້າເສິກແມ້ຫຼວງຫຼາຍໄດ້. ຖ້າຫາກວ່າບຸກຄົນຜູ້ມີສັດທາເຫຼື້ອມໃສໃຫ້ທານແມ້ເລັກນ້ອຍນັ້ນ, ເຂົາຜູ້ນັ້ນກໍຍ່ອມເປັນຜູ້ມີຄວາມສຸກໃນໂລກໜ້າເພາະທານອັນເລັກນ້ອຍນັ້ນ. ພະພຸດທະເຈົ້າຕັດໄວ້ແບບນີ້. ແຕ່ກ່ອນຈະອະທິບາຍຂະຫຍາຍຄວາມຂອງພຸດທະພົດ, ອາດຕະມາກໍຂໍອະນຸໂມທະນາບຸນນຳກ່ອນ ເຈົ້າພາບເຈົ້າສັດທາເໝິດສູ່ຜູ້ສູ່ຄົນທີ່ເຮັດໃຫ້ກິດຈະກຳນີ້ເປັນໄປໄດ້ລຸລ່ວງດ້ວຍດີ. ມື້ນີ້ໃນສ່ວນເບື້ອງຕົ້ນກໍຂໍອະນຸໂມທະນານຳໂຍມແມ່ໂມະ ພ້ອມດ້ວຍເພື່ອນມິດສະຫາຍ ລູກເຕົ້າຫຼານເຫຼນ ທີ່ອຳນວຍຄວາມສະດວກສະຖານທີ່ໃຫ້ກັບຄະນະຈາລິກທຸດົງຕາມຮອຍທຳໄດ້ມາຈະເລີນກຸສົນ ຈົນບັນລຸເຖິງທີ່ສຸດຂອງການເດີນທຸດົງຄັ້ງນີ້ໄດ້. ອັນນີ້ກໍຕ້ອງຂໍອະນຸໂມທະນານຳເປັນຢ່າງຍິ່ງເນາະ. ເພິ່ນກໍ ໂອ້ ໄດ້ເສຍສະຫຼະພໍສົມຄວນເດ້ເນາະ. ບາງເທື່ອກະຄົນເຮົາບໍ່ໄດ້ເສຍສະຫຼະໄດ້ງ່າຍໆເດ້ຍາດໂຍມເອີຍ. ເພິ່ນເສຍສະຫຼະສະຖານທີ່ໃຫ້ພວກເຮົາໄດ້ຢູ່ອາໄສ, ຍອມເອົາຕົວເອງເປັນກຳແພງບັງໃຫ້ຄົນອື່ນໄດ້ຈະເລີນກຸສົນ, ຖືວ່າເປັນຄົນທີ່ເສຍສະຫຼະບໍ່ທຳມະດາ. ອັນນີ້ກໍຕ້ອງຂໍອະນຸໂມທະນາບຸນນຳເພິ່ນນຳເນາະ. ແລະກໍຍາດໂຍມຫຼາຍໆທ່ານທີ່ມີທັງໃຫ້ທັງກຳລັງກາຍ ໃຫ້ທັງກຳລັງໃຈເນາະ. ທີ່ຂາດບໍ່ໄດ້ ງານນີ້ຈະບໍ່ສຳເລັດເລີຍ ຖ້າຫາກວ່າບໍ່ມີຄູບາອາຈານເຮົາ, ໂດຍສະເພາະອາຈານເກດໄກສອນ, ເພິ່ນກໍເປັນຫົວໜ້ານຳໜ້າພາທາງ. ອາດຕະມາເປັນຫົວໜ້າໂຄງການໄດ້, ແຕ່ເພິ່ນເປັນພະເຖລະ. ເພິ່ນບວດກ່ອນອາດຕະມາເນາະ, ກໍເລີຍໃຫ້ມອບໃຫ້ເພິ່ນເປັນພະເຖລະໃນການນຳພາພະເຈົ້າພະສົງຈະເລີນກຸສົນຕ່າງໆ. ອາດຕະມາກໍມີໜ້າທີ່ແຄ່ຍ່າງແລ້ວກໍເທດ, ຍ່າງແລ້ວກໍເທດເທົ່ານັ້ນເນາະ. ຄັນບໍ່ມີພະເຈົ້າພະສົງ, ກິດຈະກຳນີ້ບໍ່ມີເດັດຂາດເລີຍເນາະ. ແຕ່ເມື່ອມີພະເຈົ້າພະສົງແລ້ວ, ຂາດຜູ້ສະໜັບສະໜູນກໍເປັນໄປບໍ່ໄດ້ອີກ. ມື້ນີ້ກໍຕ້ອງຂໍຂອບອົກຂອບໃຈຍາດໂຍມທີ່ມອບພາຫະນະໃຫ້ດຳເນີນກິດຈະກຳນີ້ດ້ວຍດີ. ປີກາຍນີ້ອາດຕະມາໄດ້ໄປຂໍຢືມລົດເຂົາຢູ່ຫີນບູນພຸ້ນເດ້, ໄດ້ລົດຄັນໜຶ່ງ. ພໍອອກໄຊກໍມອບລົດຄັນໃດໃຫ້ຄັນໜຶ່ງ. ແຕ່ປີນີ້ກໍມີແມ່ອອກແມ່ຂາວນາງ ເພິ່ນໃຫ້ລົດຣີໂວເພິ່ນຄັນໜຶ່ງ, ບໍ່ໃຫ້ເລີຍດອກ, ໃຫ້ໃຊ້ສອຍໃນການດຳເນີນກິດຈະກຳ. ພໍອອກໄຊກໍຮຸນໄດຄັນໜຶ່ງ, ແລ້ວກໍພໍ່ອອກ ແມ່ອອກຮີບ ພໍ່ອອກໄພບູນເນາະ ພວກລ່າງ ທາງເມືອງໜອງບົກກໍບອກວ່າ ອາຈານຕ້ອງການໃຊ້ລົດໃຫ້ບອກຂ້ານ້ອຍເລີຍ ຂ້ານ້ອຍຊິມອບໃຫ້ຕະຫຼອດການເດີນທາງ. ກໍໄດ້ລົດສາມຄັນມາຊ່ອຍກິດຈະກຳໃນຄັ້ງນີ້. ກໍຂໍອະນຸໂມທະນານຳເຈົ້າພາບທີ່ເພິ່ນມອບຍານພາຫະນະຊ່ອຍຂັບເຄື່ອນງານ. ຄັນບໍ່ມີລົດລາງພາຫະນະ ບາງເທື່ອຄູບາອາຈານປ່ວຍ ຍາດໂຍມປ່ວຍ ກໍໄປຫາໝໍກໍຍາກຢູ່. ບາງຄັ້ງກໍຕ້ອງແລ່ນປະສານງານ ເຂົ້າບາງບ່ອນເຂົາບໍ່ໃຫ້ພັກ ບໍ່ໃຫ້ພັກກໍບໍ່ເປັນຫຍັງ ກໍຕ້ອງອາໄສລົດເພິ່ນນັ້ນແຫຼະ ແລ່ນໄປຖາມບ່ອນໜ້າບ່ອນໃໝ່ຕໍ່ແບບນີ້. ກິດຈະກຳນີ້ກໍສຳເລັດມາໄດ້ດ້ວຍດີເນາະ ແລະກໍຍາດໂຍມຄົນອື່ນໆ ຂໍເປັນເຈົ້າພາບອາຫານຄາບໜຶ່ງເດີ ຂໍເປັນເຈົ້າພາບນ້ຳປານະເດີ ຂໍຖວາຍຢູກຢາເດີ ຂໍຖວາຍຜ້າເຊັດ ຜ້າເຢັນເນາະ ເອີ້ນເນາະ ຜ້າເຢັນອີ່ຫຍັງເປັນຕົ້ນ. ໂອ້ຍ ຫຼວງຫຼາຍພາຍມາກມານຳຖະໜົນຫົນທາງ ແລ້ວກໍເປັນສິ່ງທີ່ໜ້າປາບປື້ມໃຈສຳລັບອາດຕະມາພາບເອງນະ. ຖາມວ່າເມື່ອຍບໍ່ ເວລາເຮັດວຽກເຮັດງານ? ກໍເມື່ອຍນັ້ນແຫຼະເນາະ ຍ່າງເນາະ ຍ່າງຕາກແດດເມື່ອຍ. ແຕ່ວ່າເຫັນກຳລັງສັດທາຂອງຍາດໂຍມແລ້ວ ມັນກະຮູ້ສຶກວ່າມັນຫາຍເມື່ອຍໄດ້ເດ້ເນາະ. ໂອ້ ຍາດໂຍມກໍຕ້ອງການປະໂຫຍດຈາກເຮົາເດ້ ເຂົາກໍໄດ້ໃຫ້ປະໂຫຍດຈາກແກ່ເຮົາ ໃນຂະນະດຽວກັນເຂົາກໍໄດ້ປະໂຫຍດກັບເຮົານຳ. ກໍເປັນສິ່ງທີ່ຄວນເຮັດດຸໆ ຄືອາຈານເກດເພິ່ນວ່ານັ້ນແຫຼະ ອາດຕະມາກໍວ່າຢູ່ເດ້ ບໍ່ຄວນມີປີລະເທື່ອກິດຈະກຳແບບນີ້ ຄວນມີປີລະຫຼາຍໆເທື່ອ ປີລະຫຼາຍໆບ່ອນ ແຕ່ກໍຍາກ. ອັນນີ້ກໍຂໍຝາກທາງແມ່ໂມະ ແມ່ສຸວັນເພັງເພິ່ນໄປພິຈາລະນາຕື່ມແດ່ເດີ ແລ່ນເອກະສານຍາກໆໜ້ອຍໜຶ່ງ ໃນການດຳເນີນກິດຈະກຳ. ບາງເທື່ອເປັນເດືອນເອກະສານກໍບໍ່ອອກ ມັນກໍເລີຍວ່າ ເອ ມັນກໍຍາກເນາະ ໃນການທີ່ຈະຂັບເຄື່ອນງານສາສະໜາ. ອາດຕະມາວ່າ ອັນນີ້ເປັນການເຜີຍແຜ່ທຳແທ້ໆ ຍາດໂຍມເອີຍ. ໄປແຕ່ລະບ່ອນ ບາງມື້ອາດຕະມາເທດຫ້າລອບ ບາງມື້ສີ່ລອບ ບາງມື້ສາມລອບ ບໍ່ໄດ້ເທດແທ້ໆແມ່ນສອງລອບນະ. ເພາະຕອນເຊົ້າກໍໃຫ້ຄູບາອາຈານເພິ່ນເທດ ອາດຕະມາກໍເທດກ່ອນສັນ ເທດຕອນແລງ ສົນທະນາທຳ ຫຼາຍໆຄົນມີຂໍ້ຂ້ອງໃຈກໍໄດ້ປະໂຫຍດໄປເນາະ ຕະຫຼອດ 89 ມື້ ແລະ ມື້ນີ້ເປັນມື້ທີ 90 ນະ ທີ່ສະເພາະເດີນຈາລິກທຸດົງ ອາດຕະມາເທດທຸກມື້ເລີຍ. ຄັນນັບເປັນບຸນນີ້ ອາດຕະມາວ່າຊິຫຼາຍເຕີບຢູ່ເດ້. ກໍຂໍແບ່ງໃຫ້ທຸກຄົນອີກຄືເກົ່າເດີ ຂໍແບ່ງບຸນໃຫ້ເບິດສູ່ຜູ້ສູ່ຄົນເນາະ. ອັນຊັ້ນເດີ ຍາດໂຍມທ່ານໃດທ່ານໜຶ່ງທີ່ໄດ້ມີສ່ວນຮ່ວມ ບໍ່ວ່າຈະເປັນນ້ຳຈອກໜຶ່ງບໍ ນ້ຳຂວດໜຶ່ງບໍ ເຂົ້າຕິບໜຶ່ງບໍ ກໍຂໍໃຫ້ພວກທ່ານໄດ້ພູມໃຈວ່າພວກເຮົາກຳລັງຊ່ອຍງານພະສາສະໜາ ກຳລັງເຮັດງານພະສາສະໜາ. ສາສະໜານີ້ບໍ່ແມ່ນວ່າພະຈະຂັບເຄື່ອນໄດ້ຜູ້ດຽວ ອາດຕະມາເວົ້າມາເລື້ອຍໆ ຫາກຂາດການອຸປະຖຳຄ້ຳຊູຈາກຍາດໂຍມ ເຮັດບໍ່ໄດ້ ເຮັດຍາກອີ່ຫຼີເດ້ຍາດໂຍມ. ຖ້າຫາກມີແຕ່ຍາດໂຍມ ບໍ່ມີພະເຈົ້າພະສົງເປັນຜູ້ນຳ ນຳພາໃນການຂັບເຄື່ອນງານສາສະໜາ ກໍຍາກອີກ. ອັນຊັ້ນພວກເຮົາກໍເລີຍຕ້ອງເປັນກຳລັງ ທັງໝົດທຸກຄົນຕ້ອງເປັນກຳລັງ. ຄັນເປັນກຳລັງບໍ່ໄດ້ແທ້ໆ ຂໍຢ່າງໜຶ່ງ ຢ່າຂັດຂວາງ ຢ່າຂັດຂວາງ ຢ່າພະຍາຍາມເຮັດໃຫ້ໝູ່ທໍ້ຖອຍໃນການຈະເລີນກຸສົນຄຸນງາມຄວາມດີໃນການຂັບເຄື່ອນງານ. ບາງຄົນນີ້ບໍ່ຊ່ອຍແລ້ວບໍ່ພໍ ແມ່ອອກພໍ່ອອກເອີຍ ຖາກຖາງຈິດໃຈ ດ່າວ່າຮ້າຍອີ່ຫຍັງນານາປະການເນາະ ອຸປະສັກຫຼາຍໆ. ແຕ່ຄູບາອາຈານຍາດໂຍມພ້ອມໃຈກັນຝ່າຟັນມັນໄດ້ເຮັດງານສາສະໜາ ຖືວ່າລຸລ່ວງໄປ. ອາດຕະມາໃຫ້ເຕັມ 100 ເລີຍເດ້ງວດນີ້ນະ ໃຫ້ເຕັມ 100 ເລີຍໃນການເຮັດງານສາສະໜາຂອງຄູບາອາຈານເນາະ. ອັນຊັ້ນຂາດບໍ່ໄດ້ກໍຄືຜູ້ເສຍສະຫຼະ ໂດຍສະເພາະເສຍສະຫຼະຖວາຍທານແກ່ພະເຈົ້າພະສົງ ຄືພວກອາດຕະມາໄປນີ້ເນາະ. ຄັນບໍ່ມີຍາດໂຍມຖວາຍເຂົ້າປາອາຫານ ຈະເຮັດແນວໃດ ແມ່ນບໍ່? ກໍອາໄສຍາດໂຍມ ແຕ່ວ່າກໍຍັງມີສ່ວນນ້ອຍທີ່ຍັງສະໜັບສະໜູນເນາະ ຍັງມີ ຖືວ່ານ້ອຍຢູ່ເດ້ ອາດຕະມາຄິດວ່າຍັງຖືວ່ານ້ອຍເນາະ. ແຕ່ບາງບ່ອນບາງທີ່ມີສັດທາດີ ຄືຢູ່ໜອງບົກນີ້ ອັນນີ້ຕ້ອງຍອມຮັບເພິ່ນ ຍ້ອງເພິ່ນຈັກໜ່ອຍເດີ ໜອງບົກນີ້ ຍອມຮັບເພິ່ນອີ່ຫຼີ ວ່າເພິ່ນມັກຟັງທຳ ມັກໃຫ້ທານ ຍາດກັນ ຂໍເປັນເຈົ້າພາບ. ຄັນຂ້ານ້ອຍບໍ່ໄດ້ຕອນເຊົ້າກໍໃຫ້ໄດ້ນ້ຳປານະ ບໍ່ໄດ້ນ້ຳປານະກໍແວະໜ້ອຍໜຶ່ງ ໃຫ້ໄດ້ຟັງທຳມະໜ້ອຍໜຶ່ງ ຍ່າງກາຍໜ້າຂ້ານ້ອຍກໍຍັງດີ. ດັ່ງນັ້ນພຸ້ນນະ ໜ້າສັນລະເສີນຍາດຕິທຳໜອງບົກ. ແຕ່ບໍ່ແມ່ນແຕ່ໜອງບົກໃດ ບ່ອນອື່ນກໍຄືກັນເນາະ ປາກເຊກໍຄືກັນ ບໍ່ໄດ້ໄປຍ່າງດອກ ປາກເຊນີ້ນະ ໄປຍ່າງ ເຂົາເຈົ້າບໍ່ໃຫ້ຍ່າງເນາະ. ແຕ່ແມ່ອອກເພິ່ນກໍ ໂອ້ຍ ເສຍດາຍ ຢາກໃຫ້ມີເດ້ ພວກຂ້ານ້ອຍຢາກຟັງທຳ. ເພິ່ນກໍຈອບໄປຟັງທຳນຳ ໄປນອນຢູ່ຫັ້ນ 3 ມື້ ເພິ່ນກໍໄປຟັງທຸກມື້ບໍ່ໄດ້ຂາດ. ອັນນີ້ກໍສະແດງໃຫ້ເຫັນວ່າ ໂອ້ ຍາດໂຍມບ້ານເຮົາເມືອງເຮົາສົນໃຈໃນສິນໃນທຳ ຢາກຟັງສິນຟັງທຳ ຢາກປະພຶດປະຕິບັດທຳ ແຕ່ຍັງຂາດຜູ້ນຳພາປະພຶດປະຕິບັດ ຍັງຂາດຜູ້ບອກກ່າວຕັກເຕືອນທຳມະຢູ່. ໄອ້ທີ່ວ່າຂາດນີ້ບໍ່ແມ່ນບໍ່ມີເລີຍ ຄູບາອາຈານທາງ ອບສ ສູນກາງ ເພິ່ນກໍພະຍາຍາມຜັກດັນໃຫ້ແຕ່ລະໜ່ວຍງານນີ້ຂັບເຄື່ອນງານສາສະໜາຢູ່ ແຕ່ຖືວ່າຍັງນ້ອຍ ຖືວ່ານ້ອຍຫຼາຍເນາະ. ເພິ່ນກໍພະຍາຍາມຢູ່ ແຕ່ວ່ານ້ອຍ ຍ້ອນວ່າບຸກຄະລາກອນບໍ່ຄ່ອຍມີ ບຸກຄະລາກອນທີ່ຈະສົນໃຈຮຽນທຳມະແທ້ໆບໍ່ຄ່ອຍມີ. ອາດຕະມາມາຈຳພັນສາຢູ່ວັດປ່ານາຂາມນີ້ນະ ພະຍາຍາມຜັກດັນໃຫ້ມີການສອນທຳມະ ແຕ່ຄືອາດຕະມາເວົ້າໄວ້ຫັ້ນແຫຼະ ອາດຕະມາເປັນພຽງທຽນເຫຼັ້ມນ້ອຍໆ ທຽນເຫຼັ້ມນ້ອຍໆ ພັດໄຕ້ກາງເວັນຊະແມ່ອອກເອີຍ ມັນກໍເລີຍບໍ່ມີປະໂຫຍດອີ່ຫຍັງ ແທບຈະບໍ່ມີປະໂຫຍດອີ່ຫຍັງເລີຍ. ແຕ່ບາງເທື່ອອາທິດຕົກດິນແລ້ວ ມັນກໍສ່ອງສະຫວ່າງຂຶ້ນມາໜ້ອຍໜຶ່ງ ໃຫ້ຄົນທີ່ພໍຢາກຈະສຶກສາຮ່ຳຮຽນໄປ. 3-4 ປີມານີ້ ກໍມີຄູບາອາຈານໄປຮຽນໄປສຶກສານຳ ຫຼາຍໆຄົນກໍໄປເປັນນັກເທດລະ ດຽວນີ້ໄປເຜີຍແຜ່ໄດ້ລະ ຫຼາຍໆຄົນກໍໄປເປັນອາຈານສອນລະ ສອນຕໍ່ໄດ້ ສອນທຳມະ ອະພິທຳ ວິໄນ ບາລີຕໍ່ໄດ້. ອາດຕະມາກໍຕັ້ງປະນິຖານໄວ້ຄືກັນວ່າ ຈະຂໍເຮັດປະໂຫຍດໃຫ້ບ້ານເກີດຕົວເອງເນາະ ເຖິງຈະເປັນເໝືອນຂັ້ນໄດຂັ້ນແລກ. ປາສາດຫຼັງໜຶ່ງນີ້ມັນບໍ່ສາມາດຂ້າມຂຶ້ນໄດ້ດ້ວຍຂັ້ນໄດຂັ້ນດຽວ ມັນຕ້ອງອາໄສຂັ້ນໄດຫຼາຍຂັ້ນ. ເມື່ອບໍ່ມີຜູ້ໃດມາເປັນຂັ້ນແລກ ກໍຈະຂໍເປັນຂັ້ນແລກ ຂັ້ນທີສອງ ຂັ້ນທີສາມ ໃຫ້ເຂົາຫາຕໍ່ເອົາ. ອາດຕະມາກໍເລີຍບອກແບບນີ້ ຕອນທີ່ອາດຕະມາຍັງສຶກສາຢູ່ ຄູບາອາຈານກໍເວົ້າໃຫ້ອາດຕະມານີ້ແຫຼະ ທ່ານແຊມເອີຍ ຊິກັບໄປເຮັດຫຍັງ? ຢູ່ພີ້ລະດີແລ້ວ ສອນຊ່ອຍຂ້ານ້ອຍຢູ່ພີ້ ເພິ່ນວ່າ. ບາງຄົນກໍບອກວ່າ ທ່ານແຊມ ທ່ານຍັງໜຸ່ມຍັງນ້ອຍ 7-8 ພັນສາຕອນນັ້ນເນາະ ຍັງໜຸ່ມຍັງນ້ອຍ ທ່ານກໍປຽບສະເໝືອນກັບຕົ້ນໄມ້ນ້ອຍໆ ທ່ານຈະໄປໃຫ້ຮົ່ມເງົາກັບເຂົາ ມັນຊິໃຫ້ຮົ່ມເງົາໄດ້ເທົ່າໃດກໍ? ໃຫ້ທ່ານພັນສາຫຼາຍກວ່ານີ້ ຄວາມຮູ້ຫຼາຍກວ່ານີ້ ທ່ານຈັ່ງໄປເຜີຍແຜ່ ຈັ່ງກັບໄປ. ອາດຕະມາກໍ ໂອ້ ສາທຸການນຳເພິ່ນເດີ ຄູບາອາຈານ ເພິ່ນທີ່ເພິ່ນຮັກແພງເຮົາ ເພິ່ນເຫັນວ່າຢ້ານເຮົານີ້ໄປບໍ່ລອດ ກໍເລີຍຢາກໃຫ້ເຮົານີ້ເຂັ້ມແຂງກວ່ານີ້ກ່ອນ. ອາດຕະມາກໍເລີຍວ່າ ຂອບໃຈຄູບາອາຈານ ຄູບາອາຈານເວົ້າບໍ່ຜິດດອກ ແຕ່ຄູບາອາຈານເວົ້າແບບບ້ານຄູບາອາຈານ. ບ້ານຄູບາອາຈານນີ້ ທັງພໍ່ອອກແມ່ອອກກໍຊ່ອຍກັນສອນ ທັງພະສົງເຂົາເຈົ້າກໍຊ່ອຍກັນສອນ ມັນກໍວ່າໄດ້ເດ້. ແຕ່ຂ້ານ້ອຍຍັງເບິ່ງບໍ່ເຫັນເລີຍວ່າບ້ານຂ້ານ້ອຍນີ້ນະ ມີຜູ້ສອນວິໄນຍັງບໍ່ເຫັນ ມີຜູ້ສອນບາລີຍັງບໍ່ເຫັນ ມີຜູ້ສອນອະພິທຳ ຂ້ານ້ອຍຍັງບໍ່ເຫັນ. ສະນັ້ນຂ້ານ້ອຍກໍຈະໃຊ້ຄວາມຮູ້ນ້ອຍໆຂອງຂ້ານ້ອຍນີ້ແຫຼະ ເຮັດເປັນເໝືອນປະທີບດ້າມນ້ອຍໆນີ້ນະ. ບາງເທື່ອຄົນອື່ນເຂົາອາດຈະມີປະທີບດ້າມໃຫຍ່ ມີໄສ້ໃຫຍ່ ນ້ຳມັນຫຼາຍກວ່າຂ້ານ້ອຍນີ້ ເຂົາຈະມາຂໍຕິດໄຟນຳຂ້ານ້ອຍນ້ອຍໆນີ້ ມັນຈະສ່ອງສະຫວ່າງເພີ່ມຂຶ້ນ ເພີ່ມຂຶ້ນ. ຂ້ານ້ອຍເຊື່ອວ່າຄົນລາວນີ້ນະ ມີສັດທາຫຼາຍກວ່າຂ້ານ້ອຍນີ້ມີ ມີປັນຍາຫຼາຍກວ່າຂ້ານ້ອຍນີ້ມີຫຼາຍ ແລະ ເຂົາມີພາວເວີໃນການເຮັດງານສາສະໜານີ້ຫຼາຍ. ຂ້ານ້ອຍກໍເລີຍຂໍເປັນພຽງທຽນເຫຼັ້ມນ້ອຍໆ ໄປຈຸດປະກາຍກ່ອນ ອັນອື່ນຈັ່ງວ່າກັນ ລອດບໍ່ລອດກໍຢ່າ ລອດຕາຍຄືກັນ ນີ້ກໍຢູ່ແບບລອດຕາຍ. ຄັນເໝືອນກັບນັກຮົບກໍຄືຫຼາຍແຜແລ້ວ ດຽວກໍຮອຍງ່າວ ດຽວກໍຮອຍປືນ ດຽວກໍຮອຍລູກທະນູຢູ່ນີ້ ດຽວກໍຮອຍຕີນ ກໍຖີບເອົາ ຖີບເອົາຢູ່ເນາະ. ຖືກໄລ່ໜີ ບໍ່ແມ່ນທຳມະດາ ອາດຕະມານີ້ໄດ້ໜີ ໜີແທ້ໜີວ່າ ຂະໜາດຢູ່ນາຂາມແລ້ວກໍແຊບສາມສີ່ເທື່ອເຂົາໄປໄລ່ໃຫ້ໜີ. ກໍເວົ້າໃຫ້ຟັງແບບເມື່ອຄືນນີ້ແຫຼະ ຄັນບໍ່ໜ້າດ້ານຢູ່ນີ້ຢູ່ບໍ່ໄດ້ເດ້. ໄລ່ໜີເຮັດຄືບໍ່ໄດ້ຍິນ ໜ້າດ້ານແທ້ ໝູ່ໄລ່ໃຫ້ໜີປານໃດກໍບໍ່ໜີ ເຂົາວ່າ. ກໍຢ່າ ອົງອື່ນນີ້ໜີເທາະ ໜີເທາະ ຊິຢູ່ເຮັດຫຍັງ ບໍ່ແມ່ນບ້ານພໍ່ບ້ານແມ່ເຈົ້າໃດນີ້ນະ. ບໍ່ເປັນຫຍັງ ຄັນເຮົາໜີບ່ອນນີ້ແລ້ວ ເຮົາຊິຢູ່ໃສໄດ້ ໄປບ່ອນອື່ນກໍຄືເກົ່ານັ້ນແຫຼະ. ກໍເລີຍປູກຝັງພະເນນແບບນີ້ເນາະ ປູກຝັງພະເນນວ່າ ຄັນບັນຫາມັນເກີດຢູ່ບ່ອນໃດ ໃຫ້ແກ້ຢູ່ຫັ້ນກ່ອນ ບໍ່ຕ້ອງໜີ. ດຽວນີ້ເຂົາກະບໍ່ໄລ່ປານໃດແລ້ວ ດຽວນີ້ນະ ຢູ່ສະຫງົບມາໜ້ອຍໜຶ່ງເນາະ. ຄູບາອາຈານກະພະຍາຍາມຢາກມາຮຽນນີ້ ເຂົາຕິດຕໍ່ມາຫຼາຍເລີຍນີ້ ອາຈານ ກໍເລີຍຢາກໄປຮຽນທຳມະນຳອາຈານ. ກໍເລີຍບອກເຂົາເຈົ້າວ່າ ວັດນາຂາມນີ້ມີແນວນີ້ເດີ ລຳບາກໃດ໋. ຢູ່ກັບຂ້ອຍນີ້ລຳບາກ ອາຫານຂ້ອຍມີໃຫ້ແຄ່ຄາບດຽວ ຄາບດຽວກັບບາງເທື່ອນີ້ບໍ່ພໍເດ້. ມີພະອົງໜຶ່ງເພິ່ນມາຈົ່ມໃຫ້ ຕອນນັ້ນເພິ່ນປິ່ນປົວ ເພິ່ນບໍ່ທັນບວດພະນະ. ເວລາພິຈາລະນາອາຫານຄືຕັ້ງໂຕະນີ້ເນາະ ພະເຖລະເພິ່ນກໍຕັກເອົາກ່ອນແຫຼະ ອັນໃດແຊບໆເນາະ. ໄປຮອດໂຕເອງ ເຫຼືອແຕ່ກ້າງກັບໜັງປານິນ. ເພິ່ນກໍບໍ່ເວົ້າຫຍັງ ຈົນຮອດມື້ເພິ່ນບວດພະແຫຼະ ເພິ່ນກໍລະບາຍຈັກບາດກ່ອນບາດນີ້. ໂອ້ຍ ຄູບາອາຈານກໍເອົາເຮັງເອົາຮ້າຍ ຕັກອາຫານກໍໄດ້ ເຫຼືອແຕ່ກ້າງກັບໜັງຕິດເກືອຫັ້ນ ໃຫ້ຈົວສັນ ເພິ່ນວ່າ. ໂອ້ຍ ກໍຕ້ອງທຳໃຈແລ້ວ ເຮົາບວດຫຼັງເດ້ ເຮົາເປັນພະຜູ້ນ້ອຍ ເນນຜູ້ນ້ອຍກໍທຳມະດາ. ແຕ່ວ່າຊ່ວງຫຼັງໆມານີ້ ຍາດໂຍມກໍຊ່ອຍກັນທຳພາຄາຈ້ອງດີ. ຍາດໂຍມບາງຄົນນີ້ຂົນໜໍ່ໄມ້ມາເປັນກະບະໜຶ່ງພຸ້ນເດ້ ມາໄວ້ໃຫ້ນະ. ບາງຄົນກໍພຸ້ນຢູ່ປາກກະດິງ ກໍຝາກຊີ້ນແທ່ງປາຕາຍມາ. ກໍອາໄສຍາດໂຍມທັງຫຼາຍນັ້ນແຫຼະ ເຮັດໃຫ້ມີການເຜີຍແຜ່. ອາດຕະມາຄິດວ່າ ຢູ່ວັດປ່ານາຂາມນີ້ນະ ຖ້າຫາກວ່າຄູບາອາຈານສາມາດອົດທົນຢູ່ໄດ້ ຄວາມຮູ້ໃນການໄປເຜີຍແຜ່ສີລະທຳນີ້ກະຄືຊິມີພໍສົມຄວນເນາະ ຄືຊິມີພໍສົມຄວນ. ຄັນຊັ້ນປີນີ້ກະຈະຈັດໃຫ້ມີການສອນອີກຄືເກົ່າເນາະ ກະສອນແບບປະຖົມປະຖານ ຄືວັດປ່ານາຂາມນັ້ນແຫຼະ. ບໍ່ມີການສອບ ບໍ່ມີການໄດ້ວຸດທິ ບໍ່ມີອີ່ຫຍັງທັງນັ້ນ. ເຈົ້າຢາກໄດ້ຄວາມຮູ້ ເຈົ້າໄປ ແບບນີ້. ແຕ່ຢູ່ກັນຢູ່ແບບປະຖົມປະຖານ ຢູ່ນຳກັນແບບອ້າຍແບບນ້ອງ ແບບຄອບແບບຄົວ ມີອີ່ຫຍັງຊ່ອຍກັນ ບິນທະບາດຊ່ອຍກັນ ປັດຕາດກວາດຍຸງຊ່ອຍກັນ ເຮັດວຽກຕ້ອງຊ່ອຍກັນໝົດສູ່ຄົນ. ບໍ່ວ່າເຈົ້າຈະເປັນພະເຖລະ ຫຼື ຈົວນ້ອຍ ຕ້ອງຊ່ອຍກັນໝົດ ດຳເນີນກິດຈະກຳກັນ. ອັນນີ້ເວົ້າສູ່ຟັງ ເວົ້າສູ່ຟັງວ່າ ການສ້າງບຸກຄະລາກອນມາເຜີຍແຜ່ສາສະໜານີ້ມັນຍາກ ຈະມີບຸກຄະລາກອນຄົນໜຶ່ງມາເຜີຍແຜ່ສາສະໜາ. ແຕ່ວ່າບັນຫາຮອບດ້ານ ຍາດໂຍມ ບັ່ນທອນຈິດໃຈກັນ ຂັດຂວາງກັນ ອິດສາລິດສະຍາກັນ ອັນນີ້ເຮັດໃຫ້ຫຼາຍໆອົງ ເຫັນບໍ່ ຈົບຮອດ ປທ 9 ບາງທີເຮັດສາສະໜາບໍ່ໄດ້ໜີ. ຍ້ອນຫຍັງລະ? ບໍ່ມີການສະໜັບສະໜູນຈາກຫຼາຍໆຝ່າຍໃຫ້ເຮັດງານ. ຄັນບໍ່ອົດທົນເຂັ້ມແຂງແທ້ໆ ຈັ່ງໃດກໍເຮັດບໍ່ໄດ້. ອາດຕະມາເວົ້າ 100% ເລີຍ ເຮັດບໍ່ໄດ້ເນາະ. ອັນຊັ້ນນີ້ຕ້ອງອາໄສທັງຍາດໂຍມ ທັງຄູບາອາຈານນຳ ສົ່ງເສີມ. ເຖິງເຮົາເຮັດບໍ່ໄດ້ ຕ້ອງສົ່ງເສີມຜູ້ເຮັດໄດ້. ຢ່າໄປຂັດ ຢ່າໄປຂວາງ ຢ່າໄປພະຍາຍາມບັ່ນທອນຈິດໃຈຂອງຄົນຢາກເຮັດງານ. ໄອ້ໄວລຸ້ນນີ້ ເວລາເຂົາມີໄຟນີ້ ເຂົາຢາກເຮັດງານເດ້. ມີອຸປະສັກໜ້ອຍໜຶ່ງນີ້ ບາງຄົນເຂົາໃສ່ໃຈບໍ່ເປັນ ເຂົາເລີກເລີຍ. ຫຼາຍໆຄົນກໍສິກຂາລາເພດໄປ ກໍບໍ່ໄດ້ປະໂຫຍດຫຍັງເລີຍ ກໍມີຫຼາຍເນາະ. ອາຈານເດີ ຍາດໂຍມເດີ ໃຫ້ຊ່ອຍກັນເນາະ ຊ່ອຍກັນ ຊ່ອຍກັນຜັກດັນ ອຸ້ມຊູຍູ້ສົ່ງໃຫ້ຄູບາອາຈານເພິ່ນໄດ້ເຮັດງານສາສະໜາ ໃຫ້ເພິ່ນໄດ້ເຜີຍແຜ່ທຳມະຄຳສອນ. ມັນກໍຍັງຊິຮຸ່ງເຮືອງເຫຼືອງເຫຼື້ອມຢູ່ດອກ ອາດຕະມາຄິດວ່ານະ ຫາກວ່າທຸກຝ່າຍຊ່ອຍກັນເນາະ. ອັນຊັ້ນກິດຈະກຳນີ້ກໍຕ້ອງຂໍອະນຸໂມທະນານຳຍາດໂຍມຜູ້ອຸປະຖຳທຸກຄົນທຸກທ່ານເລີຍ ທຸກໆເລື່ອງເນາະ. ອາດຈະລະບຸບໍ່ໄດ້ເລີຍວ່າ ເລື່ອງໃດຕໍ່ເລື່ອງໃດ ຄົນໃດຕໍ່ຄົນໃດ ລະບຸບໍ່ໄດ້ເລີຍ. ຍາດໂຍມແຕ່ລະຄົນນະ ຊ່ອຍມາເລີຍ. ແຕ່ວ່າການເສຍສະຫຼະນີ້ຍາກ ອາດຕະມາເລີຍຍົກຄາຖາຂຶ້ນມາກ່າວນີ້ວ່າ ທານັນຈະ ຍຸດທັນຈະ ສະມານະມາຮຸ. ພະພຸດທະເຈົ້າບອກວ່າ ການໃຫ້ທານກັບການສູ້ຮົບນີ້ນະ ມັນສະເໝີເໝືອນກັນເດີ້ ບໍ່ຕ່າງຫຍັງກັນເລີຍ. ຄົນທີ່ຂີ້ຂາດຕາຂາວຍ່ອມບໍ່ກ້າຈັບອາວຸດລົງສູ່ສົງຄາມ ເພື່ອຕໍ່ຕີຂ້າເສິກສັດຕູໄດ້ ສັນໃດ. ຄົນທີ່ມີຄວາມຂີ້ຖີ່ກໍຍ່ອມບໍ່ສາມາດທີ່ຈະຈັບວັດຖຸເຂົ້າຂອງຂອງຕົວເອງສະຫຼະໃຫ້ເປັນທານໄດ້ສັນນັ້ນ. ບໍ່ກ້າດອກທີ່ຈະສະຫຼະປະໂຫຍດຕົນເອງ, ຄວາມສຸກຂອງຕົວເອງ, ເຂົ້າຂອງຂອງຕົວເອງໄປຊ່ອຍເຫຼືອຄົນອື່ນ, ຊ່ອຍເຫຼືອສາສະໜາ, ບໍ່ກ້າ. ແມ່ນບໍ່ ພໍ່ແມ່ອອກມາ? ບໍ່ກ້າ. ພະອົງເລີຍບອກວ່າ ທານັນຈະ ຍຸດທັນຈະ ສະມານະມາຮຸ. ການໃຫ້ທານສະເໝີເໝືອນກັບການສູ້ຮົບ. ທັງສອງຢ່າງນີ້ຄືກັນເລີຍເດີ້ ເພິ່ນວ່າ ຄືກັນເລີຍ. ຄັນຜູ້ໃດຂີ້ຖີ່ບໍ່ກ້າໃຫ້ທານດອກ, ຄັນຜູ້ໃດຂີ້ຢ້ານກໍບໍ່ກ້າເຂົ້າໄປສູ້ຮົບດອກ. ນີ້ ຜູ້ໃດກ້າເສຍສະຫຼະ ນີ້ຫຼາຍໆຄົນຄືຍາດຕິທຳທາງປາກເຊ ເສຍສະຫຼະເວລາມາແຕ່ປາກເຊ ເພື່ອມາສະຫຼະຖວາຍທານຕ້ອນຮັບຄູບາອາຈານ. ຫຼາຍໆບ່ອນເລີຍ ປາກລາຍນີ້ ບາງຫຼາຍນີ້ ປາກລາຍນີ້ນະ ບໍ່ແມ່ນເຄິ່ງເມືອງໜຶ່ງບໍ່ຈັກນີ້. ພຸ້ນທາງໜ້າທ່ານເຈົ້າເມືອງເມືອງປາກລາຍ ພ້ອມດ້ວຍຄອບຄົວເພິ່ນກໍມານັ່ງຢູ່ພຸ້ນ ມາແຕ່ມື້ວານມາຕ້ອນຮັບຄູບາອາຈານ. ໂອ້ ອັນນີ້ໜ້າອະນຸໂມທະນາ. ໜ້າອະນຸໂມທະນານຳເພິ່ນກັບຄອບຄົວເດ້. ເດີນທາງມາຕັ້ງໄກ ແລະ ຍາດໂຍມມາຈາກຫຼາຍທີ່ ເຊໂນກໍມາເດ້ນີ້ ແມ່ອອກປານເນາະ ຫຼາຍໆບ່ອນຫຼາຍໆທີ່ເດີນທາງມາແຕ່ໄກ. ຄິດວ່າ ໂອ້ຍ ມື້ນີ້ເຮົາຊິມາຮ່ວມຈະເລີນກຸສົນນຳຄູບາອາຈານ ສະຫຼະໄດ້ ສະຫຼະເງິນຄຳກຳແກ້ວໄດ້ນີ້ ບໍ່ໄດ້ມາລ້າໄດ້ນີ້ເນາະ. ນ້ຳມັນຄ່າລົດເຂົາກໍບໍ່ໃຫ້ລ້າໆໄດ້ນີ້ ນ້ຳມັນກໍໄດ້ຈ່າຍ ຄ່າລົດຄ່າລາງ ຄັນຜູ້ໃດນັ່ງລົດມາກໍຕ້ອງໄດ້ຈ່າຍ ວັດຖຸອຸປະກອນທີ່ນຳມາຕ້ອນຮັບຄູບາອາຈານ ລ້ວນແລ້ວຕ້ອງໄດ້ເສຍສະຫຼະທັງໝົດ. ສະນັ້ນພວກເຮົາຈຶ່ງປຽບສະເໝືອນກັບນັກຮົບຜູ້ອົງອາດ ຕໍ່ສູ້ກັບກິເລດຂອງຕົນເອງ ແມ່ນບໍ່? ຕໍ່ສູ້ກັບຄວາມຂີ້ຖີ່ ຕໍ່ສູ້ກັບຄວາມມັກໄດ້ນີ້ ສະຫຼະ ສະຫຼະໄປ. ອັນນີ້ຂໍອະນຸໂມທະນານຳເນາະ. ພະອົງໄດ້ຕັດວ່າ ອັບປຳປິສັນຕາ ພະຫຸເກ ຊະນັນຕິ ເພິ່ນວ່າ ນັກປາດບັນດິດ ສັນຕາ ແປວ່າສັດບຸລຸດ ສັນຕາຕົວນີ້ນະ ນັກປາດບັນດິດສັດບຸລຸດທັງຫຼາຍນີ້ນະ ແມ້ແຕ່ໃຫ້ທານເລັກນ້ອຍນີ້ ກະຍ່ອມເອົາຊະນະຄວາມຂີ້ຖີ່ໄດ້. ຂອງເລັກນ້ອຍກະສະຫຼະໄດ້ນີ້ ເອົາຊະນະຄວາມຂີ້ຖີ່ໄດ້. ເໝືອນກັບນັກຮົບ ເຖິງເຂົາຈະມີຈຳນວນນ້ອຍ ແຕ່ເຂົາກ້າຫານ ກ້າຈັບອາວຸດລົງສູ່ສົງຄາມ ກະຍ່ອມເອົາຊະນະຂ້າເສິກສັດຕູແມ້ຫຼວງຫຼາຍໄດ້ຊັ້ນໜຶ່ງ. ພວກເຮົາກໍຕ້ອງສະຫຼະໄດ້ເດີ ສະຫຼະເລີ່ມຈາກຂອງເລັກນ້ອຍນີ້ແຫຼະ. ອັບປຳປິເຈ ສັດທະຫາໂນ ທະທາຕິ ເຕເນວະໂສ ໂຫຕິ ສຸຂີປະລັດຖະ. ນັກປາດບັນດິດຜູ້ມີຄວາມເຫຼື້ອມໃສນັ້ນ ຜູ້ເຊື່ອຖ້ອຍຟັງຄຳຂອງພະອະລິຍະເຈົ້າທັງຫຼາຍນີ້ນະ ໃຫ້ທານແມ້ເລັກນ້ອຍຢູ່ ເຂົາຜູ້ນັ້ນຍ່ອມເປັນຜູ້ມີຄວາມສຸກໃນໂລກໜ້າ ເພາະການໃຫ້ເລັກນ້ອຍນັ້ນ. ມື້ນີ້ເຖິງເຮົາຈະສະຫຼະເຂົ້າໜົມຫໍ່ດຽວ, ເຂົ້າຄຳດຽວ, ອາຫານຫວານຄາວແມ້ແຕ່ຖ້ວຍດຽວ, ພະພຸດທະເຈົ້າບອກວ່າເຂົາຍ່ອມໄປສະຫວັນໄດ້, ຍ່ອມປະສົບສຸກໄດ້ໃນໂລກໜ້າ. ເຕເນວະໂສ ໂຫຕິ ສຸຂີປະລັດຖະ. ເຂົາຍ່ອມເປັນຜູ້ມີປົກກະຕິ ມີຄວາມສຸກໃນໂລກໜ້າເດີ, ເຂົາໃຫ້ນ້ອຍກໍຕາມເດີ. ຄັນຊັ້ນຂອງນ້ອຍແຕ່ບໍ່ຊື່ວ່ານ້ອຍ, ສະຫຼະຂອງນ້ອຍແຕ່ປະໂຫຍດມັນຫຼວງຫຼາຍກັບຕົນເອງ. ນັບໄດ້ບໍ່ລະອາຈານວ່າເທົ່າໃດ? ພະພຸດທະເຈົ້າບອກວ່າ ນັບປະມານບໍ່ໄດ້. ການທີ່ບຸກຄົນໃດບຸກຄົນໜຶ່ງບູຊາພະພຸດທະເຈົ້າກໍຕາມ, ບູຊາສົງສາວົກຂອງພະພຸດທະເຈົ້າກໍຕາມ, ປູຊາລະເຫ ປູຊະຍະໂຕ ພຸດເທ ຍະທິຈະສາວະເກ ປະປັນຈະສະມະຕິກັນເຕ ຕິນະໂສກະປະລິດທະເວ ເຕຕາທິເສ ປູຊະຍະໂຕ ນິບພຸເຕ ອະກຸໂຕພະເຍ ນະສັກກາ ປຸນຍັງ ສັງຂາຕຸງ ອິເມຕະມະປິ ເກນະຈິ. ບຸກຄົນໃດໄດ້ບູຊາພະສຳມາສຳພຸດທະເຈົ້າກໍຕາມ, ບູຊາເຊິ່ງພະສົງສາວົກຂອງພະສຳມາສຳພຸດທະເຈົ້າພະອົງນັ້ນກໍຕາມ, ຜູ້ກ້າວລ່ວງປະປັນຈະທຳອັນເປັນເຄື່ອງເນີ່ນຊ້າໄດ້ແລ້ວ, ກ້າວລ່ວງທຸກປະລິເວທະນາການ, ຜູ້ດັບສະໜິດແລ້ວ, ຜູ້ບໍ່ມີອາໄລແລ້ວ, ບໍ່ມີຜູ້ໃດເລີຍທີ່ຈະນັບໄດ້ວ່າອານິສົງທີ່ເກີດຂຶ້ນ, ບຸນທີ່ເກີດຂຶ້ນຄັ້ງນັ້ນວ່າມີປະມານເທົ່າໃດ. ພະພຸດທະເຈົ້າບອກວ່າ ນະສັກກາ ປຸນຍັງ ສັງຂາຕຸງ, ບໍ່ມີຜູ້ໃດທີ່ຈະສາມາດເພື່ອອັນນັບບຸນຂອງເຂົາໃນການບູຊາຄັ້ງນັ້ນວ່າມີປະມານເທົ່າໃດ. ມື້ນີ້ນະ ເຮົາມານ້ອມນຶກເຖິງຄຸນຂອງພະພຸດທະເຈົ້າ, ຄຸນຂອງພະທຳ, ຄຸນຂອງພະອະລິຍະສົງທັງຫຼາຍ, ແລະ ເຮົາອາໄສຄູບາອາຈານທີ່ມານັ່ງຢູ່ນີ້ເປັນຕົວແທນໃຫ້ເຮົາໄດ້ບູຊາທ່ານທັງຫຼາຍເຫຼົ່ານັ້ນ. ອານິສົງມັນນັບປະມານບໍ່ໄດ້, ນັບບໍ່ໄດ້ດອກວ່າ 100 ກັບ 1000 ກັບ 100,000 ກັບ, ນັບບໍ່ໄດ້. ຂໍໃຫ້ເຮົາພູມໃຈຂອງເລັກນ້ອຍທີ່ພວກເຮົາໄດ້ສະຫຼະໄປນັ້ນເນາະ. ແຕ່ເຮັດບໍ່ງ່າຍເດ້, ຄືອາດຕະມາບອກນັ້ນແຫຼະ, ເຮົາເຮັດໄດ້ຊື່ວ່າພວກເຮົາເອົາຊະນະກິເລດຂອງຕົວເອງໄດ້ແລ້ວ. ນັ່ງຢູ່ນີ້ກໍຮ້ອນໆເນາະ, ເຂົ້ານ້ຳຊຳປາຫາມາກໍຕ້ອງເສຍເງິນເສຍທອງມາ, ແຕ່ເຮົາເຮັດໄດ້ນີ້ ຊື່ວ່າເຮົາກຳລັງເຮັດການສົງເຄາະນຳ. ການໃຫ້ນີ້ເປັນການສົງເຄາະເດ້ ແລະ ບໍ່ແມ່ນໃຫ້ແຕ່ພະສົງພະເຈົ້າ, ໃຫ້ແກ່ຜູ້ໃດກໍເປັນການສົງເຄາະ. ການສົງເຄາະ ເມື່ອມີທຳອັນເປັນເຄື່ອງສົງເຄາະຢູ່, ໂລກນີ້ເປັນໄປໄດ້ດີເລີຍ ເພິ່ນວ່າ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າປະທັບຢູ່ທີ່ອັກຄາລະວະເຈດີ, ມີເສດຖີຄົນໜຶ່ງຊື່ວ່າອຸກຄະ. ອຸກຄະນີ້ໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ຂໍອະໄພ, ຫັດຖະກະ, ອາດຕະມາຂໍອະໄພເວົ້າຊື່ເພິ່ນຜິດເດີ. ຫັດຖະກະອຸບາສົກນີ້ນະ ເພິ່ນມີສັດທາດີ ເປັນອະລິຍະບຸກຄົນພ້ອມເລີຍ. ເພິ່ນມີບໍລິວານຢູ່ 500 ຮອດ 500 ບໍ່ເຮົາມື້ນີ້? ຍັງບໍ່ຮອດເນາະ. ແຕ່ສະໄໝນັ້ນເພິ່ນພາບໍລິວານ 500 ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພໍເຂົ້າໄປແລ້ວກໍພາກັນນັ່ງນິ່ງສະຫງົບ ບໍ່ລຸກລີ້ລຸກລົນຄືພວກເຮົາເດ້ ນັ່ງນິ່ງສະຫງົບຢູ່. ພະພຸດທະເຈົ້າກໍເລີຍຖາມເນາະ ຫັດຖະກະເອີຍ ເຈົ້າສົງເຄາະອະນຸເຄາະບໍລິວານໃຫຍ່ເຈົ້າໄດ້ຈັ່ງໃດ? ເປັນຫຍັງເຈົ້າຄືເຮັດໃຫ້ບໍລິວານເຈົ້ານີ້ສະຫງົບສະຫງຽມແທ້ ບໍ່ຜິດບໍ່ຕ້ອງ ບໍ່ປ້ອງບໍ່ຖຽງກັນ? ເຈົ້າເຮັດຈັ່ງໃດຄືວ່າສາມາດເຮັດໄດ້ປານນີ້? ເຈົ້າສົງເຄາະເຂົາດ້ວຍອີ່ຫຍັງນໍ? ຄົນເຮົາຢູ່ສາມຄົນກໍຍັງຜິດກັນແລ້ວແມ່ນບໍ່? ມີລູກນ້ອງຢູ່ສາມຄົນຜິດກັນຊຸມື້ ລູກນ້ອງຫັ້ນນະ. ອັນນີ້ຫັດຖະກະອຸບາສົກບໍລິວານລາວ 500 ງຽບກິບ ບໍ່ຜິດບໍ່ໂຕ້ບໍ່ຖຽງກັນ. ເຂົາມີອີ່ຫຍັງຂອງເຂົາຫັ້ນນະ? ນີ້ຈື່ເດີບັດນີ້ນະ. ລາວກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ພະຜູ້ມີພະພາກເຈົ້າສະແດງທຳເຄື່ອງສົງເຄາະໂລກເອົາໄວ້ສີ່ປະການ. ສີ່ປະການຄືຫຍັງແດ່? ໜຶ່ງ ການໃຫ້ປັນ. ສອງ ປິຍະວາຈາ ການເວົ້າຈາອ່ອນຫວານ. ສາມ ອັດຖະຈະລິຍາ ການປະພຶດສິ່ງທີ່ເປັນປະໂຫຍດ. ສີ່ ສະມະ ຄວາມເປັນຜູ້ມີຕົນສະເໝີກັນ. ຄວາມເປັນຜູ້ມີຕົນສະເໝີກັນ. ພະອົງໄດ້ສະແດງເຄື່ອງສົງເຄາະໂລກໄວ້ສີ່ປະການນີ້. ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍໄດ້ສົງເຄາະ ໄດ້ອະນຸເຄາະບໍລິວານໃຫຍ່ຂອງຂ້ານ້ອຍນີ້ ດ້ວຍທຳຫ້າປະການນີ້ແຫຼະ. ອີກຢ່າງໜຶ່ງ ຂ້ານ້ອຍ ເມື່ອຂ້ານ້ອຍຮູ້ວ່າຜູ້ນີ້ຕ້ອງການການແບ່ງປັນ, ຂ້ານ້ອຍຍ່ອມອະນຸເຄາະເຂົາດ້ວຍການແບ່ງປັນ. ເມື່ອຂ້ານ້ອຍຮູ້ວ່າບຸກຄົນນີ້ຕ້ອງການຄຳເວົ້າອ່ອນຫວານ, ຂ້ານ້ອຍຍ່ອມອະນຸເຄາະສົງເຄາະເຂົາດ້ວຍຄຳເວົ້າອ່ອນຫວານ. ຂ້ານ້ອຍຮູ້ວ່າບຸກຄົນນີ້ຕ້ອງການສິ່ງທີ່ເປັນປະໂຫຍດ, ຂ້ານ້ອຍຍ່ອມປະພຶດສິ່ງທີ່ເປັນປະໂຫຍດຕໍ່ເຂົາ. ຂ້ານ້ອຍຮູ້ວ່າບຸກຄົນນີ້ຕ້ອງການມີຕົນສະເໝີກັນ, ຂ້ານ້ອຍກໍປະພຶດຕົນສະເໝີກັນກັບເຂົາ. ແລະອີກຢ່າງໜຶ່ງ, ເພາະເຫດທີ່ຂ້ານ້ອຍເປັນຄົນມັ່ງຄັ່ງລ່ຳລວຍ, ເຂົາເລີຍນ້ອມເຊື່ອຖືຖ້ອຍຄຳຂອງຂ້ານ້ອຍ ບໍ່ເໝືອນຖ້ອຍຄຳຂອງຄົນຍາກຈົນ. ໂຕນີ້ກໍສຳຄັນຢູ່ເດ້ເນາະ. ຄັນຄົນລວຍແດ່ເວົ້ານີ້ກໍເປັນຕາຟັງຢູ່ເດ້. ຄັນຄົນທຸກແດ່ເວົ້າກໍເວົ້າດີຢູ່ດອກ, ແຕ່ວ່າມັນກໍບໍ່ຄັກປານໃດຫັ້ນນະ. ແມ່ນບໍ່? ແມ່ນຈັ່ງຊີ້ບໍ່? ແຕ່ວ່າສີ່ຂໍ້ແລກນີ້ສຳຄັນ. ຜູ້ໃດກໍສົງເຄາະກັນໄດ້. ບາງຄົນຕ້ອງການການໃຫ້ປັນເດ້ຍາດໂຍມ, ເຂົາຕ້ອງການການໃຫ້ປັນຈາກຄົນອື່ນ. ເຈົ້າຈະດ່າຂ້ອຍກໍດ່າໂລດ, ບໍ່ເວົ້າສິ່ງທີ່ເປັນປະໂຫຍດຕໍ່ຂ້ອຍກໍບໍ່ເປັນຫຍັງ. ເຈົ້າຈະຖືເນື້ອຖືໂຕກໍຢ່າ, ແຕ່ວ່າແບ່ງປັນແດ່ເຖາະ. ຂ້ອຍຕ້ອງການການແບ່ງປັນ. ບາງຄົນເຂົາຕ້ອງການແບບນີ້. ຄັນໃຫ້ເຂົາ, ເຂົາກໍຮູ້ສຶກດີຕໍ່ເຮົາ, ເຫັນບໍ່? ແຕ່ບາງຄົນບໍ່ແມ່ນ, ເອົາ ບໍ່ເປັນຫຍັງ, ເຈົ້າບໍ່ຕ້ອງໃຫ້, ເຈົ້າບໍ່ຕ້ອງປະພຶດດີກັບຂ້ອຍ, ເຈົ້າບໍ່ຕ້ອງມີຕົນສະເໝີຂ້ອຍ, ແຕ່ເວົ້າມ່ວນໆກັບຂ້ອຍແດ່ເຖາະ. ຢ່າດ່າຢ່າວ່າຫຼາຍ, ເວົ້າຖ້ອຍຄຳມ່ວນໆແດ່. ບາງຄົນເຂົາຕ້ອງການແຄ່ນີ້ເດ້, ເວົ້າມ່ວນກັບເຂົາ, ໂອ້ຍ ເຂົາດີອົກດີໃຈນະ. ບາງຄົນ ເຈົ້າບໍ່ຕ້ອງແບ່ງປັນ, ເຈົ້າບໍ່ຕ້ອງເວົ້າມ່ວນໆ, ເຈົ້າບໍ່ຕ້ອງມີຕົນສະເໝີກັບຂ້ອຍ, ຂີ້ອົງຂີ້ຄຸຍກໍຂີ້ຄຸຍໄປ, ແຕ່ອັນໃດເປັນປະໂຫຍດຫັ້ນນະ ເວົ້າກັບຂ້ອຍແດ່, ເຮັດກັບຂ້ອຍແດ່. ຕ້ອງການສິ່ງທີ່ເປັນປະໂຫຍດເພິ່ນນີ້, ເວົ້າແບບຖາກແບບຖາງກໍຢ່າ, ແຕ່ໃຫ້ຊີ້ປະໂຫຍດ, ເວົ້າໂລດ, ບໍ່ຕ້ອງມ່ວນກໍໄດ້. ບາງຄົນເຂົາຕ້ອງການແບບນີ້. ເຮົາໃຫ້ສິ່ງນີ້ກັບເຂົາ, ເຂົາກໍພູມໃຈດີໃຈເນາະ. ແຕ່ບາງຄົນບໍ່ແມ່ນ, ເຈົ້າບໍ່ຕ້ອງແບ່ງປັນກໍໄດ້, ເຈົ້າບໍ່ຕ້ອງເວົ້າຄຳເວົ້າມ່ວນໆກໍໄດ້, ເຈົ້າບໍ່ຕ້ອງເຮັດສິ່ງທີ່ເປັນປະໂຫຍດກໍໄດ້. ຢ່າຖືເນື້ອຖືຕົວຫຼາຍແມ້. ກິນເຂົ້າຮ່ວມປາ, ກິນປາຮ່ວມຖ້ວຍໄດ້ແດ່, ນັ່ງບ່ອນດຽວກັນໄດ້, ນອນບ່ອນດຽວກັນໄດ້ເດ້, ໂອ້ລົມກັນໄດ້ເດ້ແມ້. ບາງຄົນນີ້ບໍ່ແມ່ນເດ້ເນາະ, ຖືເນື້ອຖືໂຕຫຼາຍ, ໂອ້ລົມກັບໝູ່ບໍ່ໄດ້, ກິນເຂົ້າຮ່ວມພາ, ກິນປາຮ່ວມຖ້ວຍບໍ່ໄດ້. ເຈົ້າຈະລວຍປານໃດ, ມີຍົດຖາບັນດາສັກປານໃດ, ໝູ່ກໍບໍ່ມັກແບບນີ້. ແມ່ນບໍ່ແມ່ອອກ? ຄັນຊັ້ນເຮົາກໍເລີຍຕ້ອງມີຕົນສະເໝີເໝືອນກັນເລີຍ. ພະພຸດທະເຈົ້າເລີຍສອນໄວ້ນີ້, ເອີ້ນວ່າທຳເຄື່ອງສົງເຄາະໂລກ. ຄັນໂລກນີ້ນີ້ມີສີ່ຂໍ້ນີ້ ຜາສຸກແນ່ນອນ. ເອົາສະເພາະຄອບຄົວເຈົ້າກ່ອນ. ຄັນຄອບຄົວເຈົ້າມີການແບ່ງປັນ, ເວົ້າແຕ່ຄຳເວົ້າທີ່ອ່ອນຫວານຕໍ່ກັນ, ເຮັດແຕ່ສິ່ງທີ່ເປັນປະໂຫຍດຕໍ່ກັນ, ພໍ່ແມ່ລູກນີ້ນະ ບໍ່ຖືເນື້ອຖືໂຕຕໍ່ກັນ, ກິນເຂົ້າຮ່ວມພາ, ກິນປາຮ່ວມຖ້ວຍ, ຢູ່ 100 ປີກໍສຸກ 100 ປີ, ຢູ່ 1000 ປີກໍສຸກ 1000 ປີ. ແມ່ນບໍ່ພໍ່ແມ່ອອກວ່າ? ຂະໜາດຄອບຄົວເຮົານີ້, ເອົາ ຄັນໝົດບ້ານເປັນແບບນີ້ເດ້, ໝົດບ້ານຜາສຸກ. ຄັນໝົດເມືອງນີ້ເປັນແບບນີ້ເດ້, ໝົດເມືອງຜາສຸກ. ໝົດປະເທດນີ້ເປັນແບບນີ້, ປະເທດນີ້ກໍຈະຜາສຸກ. ເຮົາກໍເລີຍຕ້ອງເລີ່ມຈາກເຮົາກັນເບື້ອງຕົ້ນ. ເອົາທຳມະຄຳສອນຂອງພະພຸດທະເຈົ້າມາເລີ່ມປະພຶດຈາກເຮົາ, ຄອບຄົວເຮົາ, ໝູ່ກຸ່ມເຮົາ, ໃຫ້ມັນຂະຫຍາຍອອກໄປເລື້ອຍໆ. ນີ້ຈະເປັນເຫດໃຫ້ຜາສຸກ ບໍ່ຜິດປ້ອງຕ້ອງຖຽງກັນດອກ. ເຫັນບໍ່ນີ້ ບໍລິວານຂອງຫັດຖະກະນີ້ 500 ຄົນ ບໍ່ຜິດປ້ອງ ບໍ່ຕ້ອງ ບໍ່ຖຽງ ບໍ່ມີການຕິສິນນິນທາອີ່ຫຍັງກັນ ໂດຍປະການທັງປວງ ຍ້ອນເຂົາມີທຳມະເຄື່ອງສົງເຄາະ. ຫັດຖະກະກໍເລີຍບອກວ່າ ຂ້ານ້ອຍສົງເຄາະບໍລິວານໃຫຍ່ຂ້ານ້ອຍດ້ວຍທຳສີ່ຂໍ້ທີ່ພະອົງຕັດໄວ້ນີ້ແຫຼະ ຂ້ານ້ອຍ. ພະພຸດທະເຈົ້າກໍເລີຍເວົ້າແບບນີ້ວ່າ ຫັດຖະກະເອີຍ ຖືກແລ້ວ ຖືກແລ້ວ ຫັດຖະກະ. ຄົນທັງຫຼາຍທີ່ເຂົາສົງເຄາະບໍລິວານໃຫຍ່ໃນອະດີດ ເຂົາກໍສົງເຄາະດ້ວຍທຳສີ່ປະການນີ້ແຫຼະ. ຄົນທີ່ຈະເກີດຂຶ້ນມາໃນອະນາຄົດພາຍໜ້າ ເຂົາຈະສົງເຄາະບໍລິວານໃຫຍ່ເຂົາ ເຂົາກໍສົງເຄາະດ້ວຍທຳສີ່ປະການນີ້. ປັດຈຸບັນນີ້ບຸກຄົນໃດບຸກຄົນໜຶ່ງຈະສົງເຄາະບໍລິວານໃຫຍ່ ເຂົາກະສົງເຄາະດ້ວຍທຳສີ່ປະການນີ້. ລອງເບິ່ງແມ ບໍລິສັດຫ້າງຮ້ານໜຶ່ງ ມີທຳສີ່ຂໍ້ນຳກັນນີ້ ບໍ່ຈະເລີນໃຫ້ມັນຮູ້ໄປເນາະ. ຄັນບໍ່ຮັກບໍ່ແພງກັນໃຫ້ມັນຮູ້ໄປ. ບາງທີອາດຕະມາບອກເລີຍວ່າ ທຳສີ່ຂໍ້ນີ້ເອີ້ນວ່າຢາມະຫາສະເໜ່. ຜູ້ໃດກໍຮັກຄັນມີສີ່ຂໍ້ນີ້ນະ. ເຈົ້າບໍ່ຕ້ອງໄປຫາໝໍຄົນໃດເຮັດອັນນວດໃຫ້ເຈົ້າດອກ. ຄັນເຈົ້າມີສີ່ຂໍ້ນີ້ ຜູ້ໃດກໍຮັກເຈົ້າ. ລອງເບິ່ງເດີ ແມ່ອອກປ່ຽນເດີ. ຍ່າງໄປທາງໃດ ແບ່ງປັນ ເວົ້າຄຳເວົ້າມ່ວນໆ. ຄັນໄປລະຮ້າຍພະນັກງານຢູ່ບໍ່ເຊົານີ້ ໂອ້ຍ ເຂົາກໍກ້ຳໆກືນໆເດ້ເນາະ. ເຂົາກໍເວົ້າຫາຢູ່ຍາມບາງຍາມ. ຄັນເວົ້າແຕ່ມ່ວນໆ ແນວດີໆກັບເຂົາ ໄປໃສເຂົາກໍນຳຊື່ນຳສຽງເຮົາໄປສັນລະເສີນ ແມ່ນບໍ່? ໂອ້ຍ ເບິ່ງແມ່ເຈົ້ານາຍຂ້ອຍນະ ເພິ່ນມັກໃຫ້ທານ ມັກແບ່ງປັນໃດ໋ ເພິ່ນເວົ້າແຕ່ຄຳເວົ້າຖ້ອຍຄຳທີ່ອ່ອນຫວານໃດ໋ ອັນໃດເປັນປະໂຫຍດໃຫ້ເພິ່ນສັ່ງເພິ່ນສອນແນະນຳພວກຂ້ອຍໃດ໋ ແລ້ວເພິ່ນບໍ່ຂີ້ອົງບໍ່ຂີ້ຄຸຍກໍ ເຈົ້ານາຍຂ້ອຍນີ້ ໂອ້ຍ ດີ ບໍ່ດີ. ຄັນເປັນແບບນີ້ນີ້ ໂອ້ຍ ຂ້ອຍກໍຢູ່ນຳຕະຫຼອດຊີວິດພຸ້ນແຫຼະ ແມ່ນບໍ່ລະ? ຈັ່ງຊັ້ນພວກເຮົາກໍຄືກັນເນາະ. ຫັດຖະກະອຸບາສົກໄດ້ຍິນພະພຸດທະເຈົ້າສັນລະເສີນການສົງເຄາະແບບນີ້ແລ້ວກະ ປຶ້ມປີຕິໃຈ ຟັງທຳແລ້ວກະກັບໄປ. ພະພຸດທະເຈົ້າກໍເລີຍບອກກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ໃຫ້ພວກທ່ານຈົ່ງຊົງຈຳໄວ້ເດີ ວ່າຫັດຖະກະອຸບາສົກນີ້ນະ ປະກອບດ້ວຍທຳທີ່ໜ້າອັດສະຈັນແປດປະການ. ຄືຫຍັງແດ່? ເຂົາມີສັດທາ, ມີສີນ, ມີຫິລິ, ໂອດຕັບປະ, ສຸດຕະ, ຈາຄະ, ມີປັນຍາ ແລະ ມີຄວາມປາດຖະໜານ້ອຍ. ໃຫ້ພວກທ່ານຊົງຈຳໄວ້ແບບນີ້ເດີ. ນີ້ເປັນຄຸນຂອງຫັດຖະກະອຸບາສົກນັ້ນ. ຄຳວ່າສັດທາກໍຄືຮູ້ຄຸນຂອງພະລັດຕະນະໄຕ, ໃຈດິ່ງໄປໃນຄຸນຂອງພະລັດຕະນະໄຕ ເອີ້ນວ່າມີສັດທາ. ມີສີນກໍຄືເວັ້ນຂາດເສຍໄດ້ຈາກການຂ້າເປັນຕົ້ນນັ້ນ. ມີຫິລິກໍຄືລະອາຍຕໍ່ຄວາມຊົ່ວ ຈະເປັນໄປທາງກາຍ ທາງວາຈາ ທາງໃຈກໍຕາມ. ໂອດຕັບປະຄືເກງກົວຕໍ່ໂທດຂອງຄວາມຊົ່ວ ທີ່ຈະຖືກຄົນອື່ນຕຳໜິຕິຕຽນ ຫຼື ຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ. ສຸດຕະກໍຄືການໄດ້ຍິນໄດ້ຟັງທຳແລ້ວເຂົ້າໃຈ ຈັ່ງເອີ້ນວ່າສຸດຕະເດ້. ຄັນຟັງລ້າໆບໍ່ເຂົ້າໃຈເລີຍ ເອີ້ນວ່າຟັງສຽງ ບໍ່ເອີ້ນວ່າສຸດຕະ. ເຈົ້າຈະຟັງທຳມື້ລະ 100 ຮອບ ຫາກເຈົ້າບໍ່ເຂົ້າໃຈ ບໍ່ແຈ່ມແຈ້ງ ບໍ່ແທງຕະຫຼອດດ້ວຍດີດ້ວຍທິດຖິ ບໍ່ເອີ້ນວ່າເຈົ້າມີສຸດຕະ ເອີ້ນວ່າເຈົ້າມີການຟັງສຽງ. ສະນັ້ນປັນຍາທີ່ເກີດຂຶ້ນຈາກການຟັງຈຶ່ງເອີ້ນວ່າສຸດຕະ ບໍ່ແມ່ນແຄ່ຟັງເດ້ເນາະ. ຈາຄະໝາຍເຖິງການໃຫ້ປັນ ແປຕາມສັບກໍຄືສະຫຼະ. ສະຫຼະຫຍັງລະ? ເວົ້າໄດ້ສອງໃນ ສະຫຼະວັດຖຸເຂົ້າຂອງກໍຈິງ ແຕ່ກິເລດມັນຖືກສະຫຼະໄປນຳ. ຈະບອກວ່າເປັນການສະຫຼະຄວາມຂີ້ຖີ່ກໍໄດ້ເນາະ. ສະນັ້ນການສະຫຼະໃຫ້ປັນຈຶ່ງເອີ້ນວ່າຈາຄະ ແລະ ປັນຍາກໍຄືຄວາມຮອບຮູ້ໃນກອງສັງຂານ ຮູ້ວ່າສິ່ງໃດສິ່ງໜຶ່ງມີຄວາມເກີດຂຶ້ນໄປ ມີຄວາມແຕກດັບໄປເປັນທຳມະດາຂອງມັນແບບນີ້ ບໍ່ວ່າຈະເປັນແນວຄິດຈິດໃຈ ບໍ່ວ່າຈະເປັນຮູບຮ່າງກາຍ ຫຼື ສິ່ງໃດສິ່ງໜຶ່ງທີ່ມີຢູ່ໃນໂລກອັນນີ້ ແບບນີ້ເອີ້ນວ່າມີປັນຍາ. ແລະ ຄວາມປາດຖະໜານ້ອຍເດລະ? ປາດຖະໜານ້ອຍຄືບໍ່ປາດຖະໜາໃຫ້ຍິ່ງກວ່າທີ່ມີຢູ່ ໄດ້ສ່ຳໃດກະສ່ຳຫັ້ນແຫຼະ ຫຼືເວົ້າອີກຢ່າງໜຶ່ງ ບໍ່ປາດຖະໜາເລີຍ ບໍ່ປາດຖະໜາລາມົກ. ບາງຄົນນີ້ເນາະ ຕົວເອງບໍ່ມີສີນ ກໍຢາກໃຫ້ໝູ່ຮູ້ວ່າຕົວເອງມີສີນ, ຕົວເອງບໍ່ມີສັດທາ ຢາກໃຫ້ໝູ່ຮູ້ວ່າຕົວເອງມີສັດທາ, ຕົວເອງບໍ່ໄດ້ຍິນດີໃນການໃຫ້ປັນເລີຍ ຢາກໃຫ້ໝູ່ຮູ້ວ່າຕົວເອງຍິນດີໃນການໃຫ້ປັນ, ຕົວເອງບໍ່ມີສະມາທິ ບໍ່ມີຄວາມພຽນເປັນຕົ້ນເລີຍ ຢາກໃຫ້ໝູ່ຮູ້ວ່າເຮົາມີ. ອັນນີ້ເອີ້ນວ່າປາດຖະໜາລາມົກ. ປາດຖະໜາລາມົກ. ແຕ່ຫັດຖະກະອຸບາສົກນີ້ເປັນຜູ້ປາດຖະໜານ້ອຍ. ຄຸນຂອງລາວເປັນແບບນີ້. ອັນນີ້ມີປາກົດຢູ່ໃນພະສູດແບບນີ້. ສະນັ້ນອາດຕະມາເລີຍຍົກຂຶ້ນມາເວົ້າໃຫ້ຟັງວ່າ ການເສຍສະຫຼະ ການແບ່ງປັນນີ້ນະ ຈະໜ້ອຍຫຼືຫຼາຍກໍຕາມ ເປັນໜຶ່ງໃນທຳເຄື່ອງສົງເຄາະ. ຄືຍາດໂຍມມາໃຫ້ແກ່ຄູບາອາຈານມື້ນີ້ ຄັນຄູບາອາຈານໄດ້ຮັບກໍຍ່ອມເປັນທີ່ຮັກຂອງຄູບາອາຈານ. ພະອົງເລີຍເວົ້າອານິສົງຂອງການໃຫ້ທານໄວ້ຂໍ້ແລກເລີຍເດ້ ທັດທະມາໂນ ປິໂຍ ໂຫຕິ ບຸກຄົນຜູ້ໃຫ້ຍ່ອມເປັນທີ່ຮັກຂອງມະຫາຊົນ. ເຮົາໃຫ້ໝາໃຫ້ແມວກໍຍັງຮັກເຮົາເນາະ. ເອົາເຂົ້າໄປລ້ຽງໄປເກືອຄູບາອາຈານ ປານນີ້ກໍຊິຊັງເຮົາຢູ່ບໍ່ ຄູບາອາຈານນີ້ກໍໄດ້. ຄັນຊັງເຮົາຢູ່ກໍຖືວ່າອະກະຕັນຍູ ຄູບາອາຈານອົງເນີ້ຍເນາະ ແມ່ນບໍ່? ພະພຸດທະເຈົ້າຕັດໄວ້ແບບນີ້ ຢາກໃຫ້ຈື່ຄາຖາຄາຖາໜຶ່ງ ອະກະຕັນຍຸດສະໂປສັດສະ ນິດຈັງວິວະລະທັດສິໂນ ສັບພັນເຈປະທະວິງທັດຊາ ເນວະນັງອະພິລາທະເຍ. ເຖິງແມ່ນວ່າຈະໃຫ້ຊັບສົມບັດໝົດແຜ່ນດິນນີ້ແກ່ຄົນອະກະຕັນຍູ ຜູ້ມີປົກກະຕິສອດສ່ອງເບິ່ງແຕ່ຂໍ້ຜິດພາດຂອງຜູ້ອື່ນ ກໍຍ່ອມບໍ່ສາມາດເຮັດໃຫ້ເຂົາພຽງພໍໃຈໄດ້. ເຈົ້າຈະໃຫ້ປານໃດກໍຕາມ ໃຫ້ກັບຄົນພານນີ້ ເຂົາກໍບໍ່ເຫັນຄຸນຂອງເຈົ້າຄືເກົ່າ. ຄັນຄູບາອາຈານອົງໃດຍາດໂຍມຕາມອຸປະຖຳຄ້ຳຊູຢູ່ ກໍຍັງບໍ່ເຫັນຄຸນຂອງເຂົາຢູ່ ກໍຖືວ່າຄູບາອາຈານອະກະຕັນຍູ. ລູກເຕົ້າຄົນໃດພໍ່ແມ່ລ້ຽງດູປູເສື່ອແບ່ງປັນຢູ່ ແຕ່ກໍມີແຕ່ເຮັດໃຫ້ພໍ່ແມ່ລຳບາກໃຈທຸກໃຈ ລ້າງຜານຊັບສົມບັດຂອງພໍ່ແມ່ ບໍ່ເຫັນບຸນເຫັນຄຸນພໍ່ແມ່ຢູ່ ອັນນີ້ກໍລູກອະກະຕັນຍູນັ້ນແຫຼະ ແມ່ນບໍ່? ເພື່ອນມິດສະຫາຍຄືກັນ ໄດ້ຮັບການສົງເຄາະຈາກກັນແລະກັນແລ້ວ ບໍ່ເຫັນບຸນເຫັນຄຸນກັນ ໄປຈອບເບິ່ງແຕ່ຂໍ້ຜິດພາດຂອງໝູ່ ໝູ່ເຮັດດີ 100 ຄັ້ງ ບໍ່ຈື່ ໄປຈື່ສິ່ງທີ່ໝູ່ເຮັດພາດແຄ່ຄັ້ງດຽວ ອັນນີ້ກໍຄົນອະກະຕັນຍູ. ເພິ່ນເລີຍບອກວ່າ ນິດຈັງວິວະລະທັດສິໂນ ສອດສ່ອງເບິ່ງແຕ່ຂໍ້ຜິດພາດໝູ່ຢູ່ເປັນປະຈຳເລີຍ ຄົນຜູ້ນີ້ອະກະຕັນຍູ ຄົນຜູ້ນີ້ເນາະ. ສະນັ້ນ ໃຫ້ຊັບສົມບັດ ໃຫ້ສິ່ງຂອງຫຼາຍປານໃດແກ່ຄົນແບບນີ້ ເຂົາກໍບໍ່ຮັກບໍ່ແພງເຈົ້າ. ແຕ່ປົກກະຕິຄົນທີ່ມີຊາດເປັນບັນດິດ ຄົນທົ່ວໄປນີ້ນະ ເມື່ອໄດ້ຮັບຈາກຜູ້ໃດ ເຂົາກໍຍ່ອມຮັກຍ່ອມແພງຜູ້ນັ້ນ. ອັນຊັ້ນມື້ນີ້ພວກເຮົາກໍຊື່ວ່າມາສ້າງຮັກສ້າງແພງນັ້ນແຫຼະ ສ້າງຮັກສ້າງແພງກັບຄູບາອາຈານ ກັບເພື່ອນກັນລະຍານະມິດທັງຫຼາຍ ສ້າງເຄື່ອງສົງເຄາະເນາະ ແລະບໍ່ໄດ້ເຮັດສ່ຳນີ້ແລ້ວເດ້ ກັບໄປເຮັດກັບທຸກບ່ອນເລີຍບັດນີ້. ຄັນຊັ້ນເດີ ຝາກເອົາໄວ້ມື້ນີ້ ຝາກທຳເຄື່ອງສົງເຄາະເອົາໄວ້ ຝາກຢາມະຫາສະເໜ່ ຢາກໃຫ້ຄົນຮັກຄົນແພງບໍ່ຍາກ ມີສີ່ຂໍ້ນີ້ ສ່ຳມີມະຫາສະເໜ່. ບໍ່ຕ້ອງໄປຫາດອກເນນແອນະ ບໍ່ຕ້ອງໄປຫາເນນແອເດີ ມີທຳສີ່ຢ່າງທີ່ພະພຸດທະເຈົ້າບອກນີ້ ເປັນທີ່ຮັກແນ່ນອນເນາະ. ເອີຍ ຢ້ານອາດຕະມາບໍ່ມີບໍ່ ອາດຕະມານີ້ຄືມີແຕ່ຄົນຊັງວະ ຍ່າງກາຍເຂົາ ເຂົາກໍຊັງແຫຼະ. ຄືຊິບໍ່ມີບໍ່ ແຕ່ກໍພະຍາຍາມມີຢູ່ເດ້ນີ້ ພະຍາຍາມມີຢູ່ ແຕ່ວ່າຍັງມີບໍ່ທັນພໍ. ບໍ່ໄດ້ບອກແຕ່ຜູ້ອື່ນເດ້ ຕົວເອງກໍພະຍາຍາມເຮັດຢູ່ຄືກັນ ພະຍາຍາມແບ່ງປັນ ພະຍາຍາມເວົ້າແຕ່ຄຳເວົ້າທີ່ດີ ທີ່ມີປະໂຫຍດ ພະຍາຍາມທີ່ມີຕົນສະເໝີເໝືອນກັບໝູ່ ພະຍາຍາມເຮັດຢູ່ ແຕ່ກໍອາດຈະຍັງໄດ້ບໍ່ດີເທົ່າທີ່ຄວນ ແຕ່ກໍຕ້ອງເຮັດຕໍ່ໄປເນາະ. ບໍ່ແມ່ນວ່າອາຈານແຊນລະເວົ້າແຕ່ບອກແຕ່ໝູ່ ລະຕົວເອງບໍ່ເຮັດບໍ່ ຫັ້ນນະ ມີແຕ່ຄົນຊັງນະ ບໍ່ແມ່ນ ເຮັດຢູ່ຄືກັນ ບໍ່ໄດ້ບອກແຕ່ໝູ່ ບອກຕົວເອງພ້ອມນັ້ນແຫຼະເນາະ. ແຕ່ກິເລດຂອງພວກເຮົານີ້ນະ ຍາດໂຍມເອີຍ ບາງທີກໍເວົ້າໄດ້ນັ້ນແຫຼະ ແຕ່ເຮັດຍາກ ຍາກເດີ. ເວົ້ານີ້ເວົ້າ ຜູ້ໃດກໍເວົ້າໄດ້ໝົດ ເດັກນ້ອຍເກີດໃໝ່ເຂົາກໍເວົ້າໄດ້ ແຕ່ຕອນຈະເຮັດນີ້ມັນຍາກ ເຮົາກໍເລີຍຕ້ອງມາຝຶກ ມື້ນີ້ກໍຝຶກ ມື້ໃໝ່ກໍຝຶກ ຝຶກເລື້ອຍໆໄປ. ມື້ໃດລະອາຈານຍັງເຊົາຝຶກນະ ອະລະຫັນຕະມັກຍັງບໍ່ເກີດຂຶ້ນ ຄືຕ້ອງຝຶກ ຕ້ອງຝຶກຕໍ່ໄປເນາະ. ອັດຕາຫິ ອັດຕະໂນ ນາໂຖ ພະພຸດທະເຈົ້າບອກ ໂກຫິ ນາໂຖ ປະໂຣສິຍາ ອັດຕະນາຫິ ສຸທັນເຕນະ ນາຖັງ ລະພະຕິ ດຸນລະພັງ. ຕົນເດີເປັນທີ່ເພິ່ງຂອງຕົນ ບຸກຄົນອື່ນຜູ້ໃດເດ້ຊິເປັນທີ່ເພິ່ງຂອງເຮົາໄດ້? ເມື່ອຕົນເອງຝຶກຝົນຕົນເອງດີແລ້ວ ຍ່ອມໄດ້ທີ່ເພິ່ງທີ່ຫາໄດ້ຍາກ. ຄຳວ່າຕົນເປັນທີ່ເພິ່ງຂອງຕົນກໍຄືບຸນ ບຸນນັ້ນແຫຼະ. ອັນຕົນໄປແທງຄໍໝູຢູ່ປະຈຳນີ້ເປັນທີ່ເພິ່ງໄດ້ບໍ່? ບໍ່ໄດ້ດອກ ກໍພາໄປອະບາຍ ແມ່ນບໍ່? ຕົນໃນທີ່ນີ້ຈຶ່ງໝາຍເຖິງບຸນ ແລະບຸນນີ້ຕ້ອງຝຶກເຖິງຂັ້ນໃດລະອາຈານ? ບຸນສຸດທ້າຍກໍຄືອະລະຫັດຕະມັກ ເປັນບຸນສຸດທ້າຍ ອະລະຫັດຕະມັກເກີດຂຶ້ນຕອນນັ້ນແຫຼະ ພວກເຮົາເຊົາຝຶກແລ້ວ ບໍ່ຕ້ອງຝຶກອີກເນາະ. ກໍຊັ້ນເນາະ ກໍຂໍຝາກທຳມະຄຳສອນເລັກນ້ອຍນີ້ແຫຼະ ໃຫ້ຍາດໂຍມໄດ້ນຳໄປຄົບຄິດ ໄປພິນິດພິຈາລະນາ. ກໍຂໍຈົບການກ່າວປະກິນນະກະສາລະທຳໄວ້ພຽງເທົ່ານີ້. ກິດຈະກຳຂອງການເດີນຈາລິກທຸດົງຕາມຮອຍທຳກໍຂໍປິດຂໍຈົບລົງພຽງເທົ່ານີ້ກ່ອນ. ຂໍອະນຸໂມທະນານຳເຈົ້າພາບເຈົ້າສັດທາເໝິດສູ່ຜູ້ສູ່ຄົນ, ໂດຍສະເພາະມື້ນີ້ກໍຄອບຄົວຂອງແມ່ໂມະ ແລະກະຍາຕິກາວົງສາຫຼາຍໆຄົນຫຼາຍໆທ່ານ, ຄອບຄົວຂອງແມ່ອອກນ້ອຍຫຼາຍໆຄົນທີ່ມີສ່ວນຮ່ວມໃນການຖວາຍເຂົ້າປາອາຫານຫວານຄາວ, ອີກຫຼາຍຄົນຫຼາຍທ່ານທີ່ອາດຕະມາບໍ່ໄດ້ເອີ່ຍຊື່ອອກໄປ, ເໝິດສູ່ຜູ້ສູ່ຄົນທີ່ມາຢູ່ໃນສະຖານທີ່ນີ້ ທີ່ມາອຸປະຖຳຄ້ຳຊູຄູບາອາຈານ, ກໍຂໍໃຫ້ບຸນກຸສົນນີ້ແຫຼະ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.